ແລ່ນໄປຢາກເປັນເຈົ້າເປັນນາຍ ຢາກເປັນຕົວແທນ ໄປປະຊຸມນຳສູນກາງແນວລາວສ້າງຊາດເປັນຄັ້ງທຳອິດ ທີ່ຂ້າບໍ່ໄດ້ມາປະຊຸມ ຂ້າພະເຈົ້າດີໃຈຫຼາຍນຳພັກນຳລັດ. ສັດປາກມັນຫັ້ນພີ່ນ້ອງ. ແມ່ນຜູ້ໃດແຕ່ງຕັ້ງເພິ່ນ? ເພິ່ນເລືອກຕັ້ງຈາກໃຜ? ໃຜເລືອກຕັ້ງເພິ່ນ? ຖາມວ່າໃນຕ່າງປະເທດມີບໍ່? ເຈົ້າເປັນຄົນອາເມລິກາ ເຈົ້າເປັນຄົນຝຣັ່ງເສດ ເຈົ້າໄປເປັນຄອມມິວນິດໄດ້ບໍ່? ຂ້ອຍຊິຖາມເຈົ້າ. ເຈົ້າໄປຊ່ອຍປະເທດຕົ້ນທາງທີ່ເຈົ້າໜີມາໄດ້ບໍ່? ຖາມແດ່. ເຈົ້າອ້າງວ່າເຈົ້າໜີຈາກຄອມມິວນິດວ່າມັນບໍ່ດີ, ບາດນີ້ເຈົ້າກັບຄືນໄປປີ້ນລອກເສື້ອອອກ. ຂ້ອຍເປັນຄອມມິວນິດແລ້ວດຽວນີ້, ຂ້ອຍເປັນຫົວໜ້າແນວລາວສ້າງຊາດ ຕົວແທນຢູ່ຕ່າງປະເທດ. ກັບມາດຽວນີ້ ໃຜແຕ່ງຕັ້ງມຶງ? ບັກຜີປອບ, ບັກຜີປອບຝຣັ່ງເສດຫັ້ນນະ. ເອົາແດ່ເດີ, ເອົາສົ້ນຕີນອັດປາກມັນແດ່ເດີ, ມັນກັບໄປຝຣັ່ງເສດພີ່ນ້ອງ. ໃຜແຕ່ງຕັ້ງມັນ? ຖາມເບິ່ງ, ບັກເຖົ້າຕາຍປາແດກກັນເມືອງຝຣັ່ງເສດນະ, ມັນໄປປະຊຸມນະ, ມັນວ່າມັນເປັນຕົວແທນຕ່າງປະເທດ, ເປັນຕົວແທນລາວນອກ ມັນວ່າ. ບັກຢູ່ການາດາ ມັນວ່າເປັນຕົວແທນລາວນອກ, ຂ້າພະເຈົ້າເຕະໜ້າມັນຫັ້ນນະ. ມັນເປັນຕົວແທນມື້ໃດ? ບັກຜີປອບ. ແມ່ນໃຜເລືອກມຶງ? ໃນສະມາຄົມເຂົາກໍບໍ່ໄດ້ເລືອກມຶງ. ຄັນມື້ໃດຈັດງານ ຂ້ອຍກໍເອົາສະຖານີໄປຖ່າຍ, ສະຖານີໄປຖ່າຍ. ມັນບໍ່ແມ່ນງານຂອງມຶງ, ແມ່ນງານຂອງເຂົາ. ມັນບໍ່ແມ່ນງານຂອງມຶງ. ງານບຸນປີໃໝ່ບໍ, ງານດອງບໍ, ງານບຸນນັ້ນບຸນນີ້ ໄປຖ່າຍວ່າຕົວເອງເປັນຕົວແທນ. ເຮີ້ຍ ໜ້າບໍ່ອາຍ. ໜ້າຄືເຈົ້າວ່າຊິມາຕົວແທນຂ້ອຍ. ຖາມໃນການາດາ ໃນກົດໝາຍ ເຈົ້າມີຕົວ ເຈົ້າແຕ່ງຕັ້ງເປັນຕົວແທນໄດ້ຫວາ? ເຈົ້າເປັນຫວາ? ເຈົ້າເປັນໄດ້ຫວາ ເປັນຕົວແທນເຮົານີ້ນະ? ໃຜເລືອກເຈົ້າ ໃຫ້ໄປເວົ້າໃນຜົນປະໂຫຍດຂອງເຂົາ ໃນຄົນການາດານີ້ນະ? ເຈົ້າອຸປະໂລກຕິ? ເຈົ້າຕັ້ງອົງກອນຂຶ້ນມາສາມສີ່ຄົນ ເຈົ້າໄປຊ່ວຍເຫຼືອເມືອງລາວ ໄປເຮັດນັ້ນເຮັດນີ້ ແລ້ວເຈົ້າອ້າງວ່າເປັນຕົວແທນຄົນລາວຫວາເນາະ? ມັນເປັນຕົວແທນສັນດານເຈົ້າເອງຢາກໄດ້ຫັ້ນຕິ? ນັ້ນແຫຼະນ້ອງທະນະພອນ ມັນກຳລັງຫຼິ້ນໜັກແຫຼະ ດຽວນີ້ຫຼິ້ນໜັກແລ້ວ. ມັນວ່າຊິຍຶດເອົານັ້ນ ຍຶດເອົານີ້, ມັນວ່າຊິເອົາທູດມາ ມັນກໍເຮັດບໍ່ໄດ້ ເຫັນບໍ່? ແລ້ວມັນກໍໄປອ້າງວ່າມັນມາເປັນຕົວແທນຄົນລາວການາດາ ຍົວະພວກຫົວອ່ອນ ພວກຄວາຍກິນຫຍ້າ. ບໍ່ພໍ 10 ໂຕດອກ ຄວາຍກິນຫຍ້າຫັ້ນນະ ໄປສະແດງລະຄອນ ກັບມາຂີ້ແມວເຕັມກະດົ້ງ ບໍ່ມີຫຍັງ. ມັນບໍ່ມີຫຍັງພີ່ນ້ອງ, ຄວາມຈິງມັນເປັນອີກເລື່ອງໜຶ່ງ. ມັນວ່າຊິກວມເອົາເບິດ ວັດວາສາສະໜາ ບ່ອນໃດເຂົາສ້າງ ມັນຊິໄປປັກຫຼັກໃສ່. ມັນເຄີຍເອົາປ້າຍມາປັກໃສ່ວັດວ່າມັນເປັນຂອງມັນ, ແຕ່ທີ່ຈິງແລ້ວຫາຜົນປະໂຫຍດໃນວັດອີກພີ່ນ້ອງ. ຍັງຂ້າພະເຈົ້າບໍ່ທັນເປີດເຜີຍຂຶ້ນມາ. ມຶງເຮັດຕໍ່ໄປ, ຫຼັກຖານມີຢູ່, ມຶງຢ່າເວົ້າ. ອ້າງວ່າມີເງິນແລ້ວຊິເປັນເສດຖີໄດ້ຊັ້ນບໍ? ມີເງິນແຕ່ຄວາມຊອບທຳບໍ່ມີນະ, ແລ້ວຊິເອົາມາແຕ່ໃສ? ຢ່າໄດ໋ພີ່ນ້ອງ. ແລ່ນເມືອປະຊຸມເມືອງລາວ ອ້າງວ່າຕົວເອງເປັນຕົວແທນ ວ່າເຂົາແຕ່ງຕັ້ງເພິ່ນໄປ. ດຽວກໍຕາຍ. ຈັກໜ້ອຍສັກມັນກ່ອນເຖົ້າຫັ້ນນະ ຖ້າເບິ່ງເດີ. ຢາກເປັນໃຫຍ່ຫຼາຍ ຫົວໃຈວາຍຕາຍເດ້ ຢາກເປັນໃຫຍ່ນະ. ເກີດຂຶ້ນມາບໍ່ເຄີຍໄດ້ເປັນໃຫຍ່, ບໍ່ໄດ້ເຄີຍໄດ້ເປັນເຈົ້າເປັນນາຍ, ໃສ່ສູດແວັດ ຕັ້ງໂຕເປັນໃຫຍ່, ຕັ້ງໂຕເປັນໂຕແທນຄົນການາດາ. ໂອ້ຍ ທຸຍ! ໃຜຊິໃຫ້ຫົວມຶງເປັນຕົວແທນ? ຈັກໜ້ອຍໝູ່ເວົ້າແຮງໆ ໄປໄຫ້ ນ້ຳຕາຍ້ອຍເຊາະໆ, ໃຜກໍບໍ່ເຂົ້າໃຈຂ້ອຍ. ໃຜກໍເວົ້າໃຫ້ແຕ່ຂ້ອຍບໍ່ເຂົ້າໃຈຂ້ອຍ. ຂ້ອຍກໍເປັນຄົນດີ, ຂ້ອຍສ້າງ, ຂ້ອຍສາ, ຂ້ອຍຊ່ອຍຄົນມາ. ເຈົ້າຊ່ອຍໃຜ? ເຈົ້າຊື້ຈ້າງເພິ່ນຢາກເປັນນາຍ, ຢາກເປັນຕົວແທນ. ເລຍຂາແລັບໆໆ ໄປເລຍຂາບັກຫ້ຽມ ພົມມະຈັນ, ໄປເລຍຂາທູດ, ໄປເລຍຂາລັດຖະບານ, ພໍຈະໄດ້ຍ່າງຢ້ຽມຫ້ອງການນັ້ນຫ້ອງການນີ້. ໂອ້ຍ ເພິ່ນມາແຕ່ເມືອງນອກໄດ໋ຂະນ້ອຍ. ທ້າວໜ້າແຫຼມມາແຕ່ເມືອງນອກໄດ໋. ເພິ່ນບໍ່ໄດ້ເປັນອົບພະຍົບໄດ໋ ທ້າວໜ້າແຫຼມນີ້, ເພິ່ນເປັນຕົວແທນລາວນອກໄດ໋. ຟັງຄັກໆໄດ໋ພີ່ນ້ອງ. ມຶງບໍ່ດີໃຈ ມຶງໂທມາໂລດ ຕໍ່ວ່າເດີ, ມຶງບໍ່ດີໃຈ ມຶງໂທມາໂລດ. ໃຫ້ມຶງໂທມາໂລດ, ມຶງເປັນນັກສືບສອດແນມຫັ້ນ, ມຶງເປັນຕົວແທນລັດຖະບານນັ້ນນະ, ມຶງມາໂລດ. ມຶງມາຕັ້ງພັກການເມືອງໃນນອກນີ້ວ່າເປັນພັກແນວລາວສ້າງຊາດນີ້ນະ, ມຶງມາໂລດ. ປະເທດການາດາເຂົາບໍ່ຈັກພັກແນວລາວສ້າງຊາດມຶງ, ບັກສັນດານສັດ. ບັກເດຍລະສານ. ແນວລາວສ້າງຊາດມຶງຫຍັງ? ມຶງແນວລາວມ້າງຊາດ, ແນວລາວຂາຍຊາດ. ເຂົາທຳລາຍປະຊາຊົນ, ເຂົາຍຶດດິນຍຶດດອນປະຊາຊົນ. ບັກໂຈນ 500 ມຶງຊິມາອ້າງຫຍັງໃນນີ້? ປະເທດການາດາໃຜບໍ່ໄດ້ເປັນນ້ອຍກວ່າມຶງເດ້. ກົດໝາຍການາດາບໍ່ໄດ້ຄຸ້ມຄອງກະລາຫົວມຶງເດີ ເລື່ອງການເມືອງນະ. ຂ້າພະເຈົ້າຂຽນໜັງສືຖາມລັດຖະບານການາດາ ເຂົາວ່າ impossible ເຂົາວ່າ ເຈົ້າບໍ່ສາມາດເຮັດວຽກໃຫ້ລັດຖະບານລາວມາໂຄສະນາໃນນີ້ໄດ້. ຄົນນີ້ເຂົາຮ້ອງວ່າເປັນປະຊາຊົນແຄນາດຽນແລ້ວ, ເຂົາບໍ່ໄດ້ຮ້ອງວ່າເປັນປະຊາຊົນລາວເຈົ້າເດີ. ຖ້າເຈົ້າຢາກເປັນປະຊາຊົນລາວກໍເມືອ ແບບອາເມລິກາເຂົາໄລ່ເມືອ, ເຂົາຊິເອົາເງິນໃຫ້ 2000 ເມືອ ຊື້ປີ້ຍົນໃຫ້. ຢ່າມາອີກ, ຢ່າມາເປືອງເຂົ້າເປືອງນ້ຳ, ຢ່າມາເປືອງດິນເປືອງດອນເຂົາ, ເມືອ ກັບເມືອໂລດພວກນີ້ນະ. ເຂົາບໍ່ຕ້ອງການເປັນຮ້ອງເປັນໄຫ້ວ່າເຂົາໄລ່ເມືອນະ. ດຽວນີ້ອາເມລິກາມີ 10 ຂໍ້ ທີ່ເຂົາຈະໄລ່ກັບບ້ານ. ລັດຖະບານອາເມລິກາມີກົດໝາຍຈາກສານອອກມາ 10 ຂໍ້, ຜິດແຕ່ລະຂໍ້ນັ້ນ ໃນຂໍ້ໃດຂໍ້ໜຶ່ງ ສົ່ງກັບລາວຢ່າງດຽວ. ນີ້ລະ ສົ່ງກັບລາວຢ່າງດຽວ ພີ່ນ້ອງ, ໄປໂລດ. ເຫັນບໍ່ລະ? ເຂົາມີອອກກົດໝາຍມາ 10 ຂໍ້ດຽວນີ້ນະ, ເຂົາຊິສົ່ງເຈົ້າກັບບ້ານ, ໃຫ້ເຈົ້າເຮັດລົງໄປ. ເຈົ້າຊິນ້ຳຕາຍ້ອຍ ບັດເຈົ້າຈາກເມຍເຈົ້າໄປ, ເມຍບໍ່ໄດ້ກັບ, ເຈົ້າກັບຜູ້ດຽວເຈົ້ານະ, ໄປໂລດ. ເລີ່ມເຄັ່ງຄັດແລ້ວໃນອາເມລິການີ້ນະ. ແລະເຈົ້າຊິໄປເມືອງລາວ ທ່ຽວເມືອວຳວຳວຳ ວ່າເຂົາຖືກແຕ່ງຕັ້ງເພິ່ນເປັນແນວລາວສ້າງຊາດ, ບັກແນວລາວມ້າງຊາດ, ບັກແນວລາວຂາຍຊາດ, ບັກສັນດານສັດ, ບັກເດຍລະສານ, ບັກລູກໝາ. ມຶງຢ່າມາອ້າງ, ໃຜບໍ່ໄດ້ສົນໃຈມຶງ. ໄປງານໃດກໍນັ່ງຖ້າເຄິ່ງຢູ່ວ່າຕົວເອງເປັນຕົວແທນລາວນອກ. ມຶງມີຄວາມຊອບທຳບ່ອນໃດຊິມາເປັນຕົວແທນ? ແມ່ນໃຜແຕ່ງຕັ້ງມຶງ? ຖາມແດ່ພີ່ນ້ອງຊາວປະເທດຝຣັ່ງເສດຫັ້ນນະ, ໄດ້ແຕ່ງຕັ້ງບັກຫ່ານີ້ບໍ່ເປັນຕົວແທນຫັ້ນນະ? ຖາມເບິ່ງ. ເງິນສະແຕັກກໍບໍ່ມີ, ເຮືອນກໍຢູ່ເຮືອນຫຼວງ, ເຮືອນເຊົ່າເຂົາຊື້, ກັບໄປເມືອງລາວວ່າຕົວເອງເປັນຕົວແທນ. ວ້າວ ພີ່ນ້ອງ My God! ຄົນຝຣັ່ງເສດນີ້ໜ້າມືດຕາມົວປານນັ້ນພຸ້ນບໍ່ ໄປແຕ່ງຕັ້ງຄົນແບບນີ້, ໄປແຕ່ງຕັ້ງຄົນແບບນີ້ເປັນຕົວແທນລາວນອກ. ເອີ ພວກເຈົ້າຄົນຢູ່ຝຣັ່ງເສດໝົດໄມ້ໝົດມືປານນີ້ບໍ່ ເປັນຕົວແທນລາວນອກຫັ້ນນະ? ເປັນຕາຫົວຕົວະ. ສຳພັນຊາວລາວ ລາວສຳພັນເພິ່ນແຕ່ງຕັ້ງຂຶ້ນມາ. ຂະໜາດລາຊະວົງລ້ານຊ້າງຫົງຂາວ ໄປທາງໃດມີຄົນນົບຄົນໄຫວ້ ໄປທາງໃດມີປະຊາຊົນຮັກຫອມ ເພິ່ນກໍຍັງບໍ່ກ້າວ່າເປັນຕົວແທນລາວນອກໃດ໋. ເພິ່ນຍັງບໍ່ໄດ້ກ້າເວົ້າໃດ໋. ແຕ່ພວກມັນເຮືອນເຊົ່າເຂົາຊື້ ຢູ່ເຮືອນຫຼວງ ກິນເງິນແວວແຟ ກິນເງິນເຖົ້າ ກັບເມືອເມືອງລາວໄປນັ່ງຢູ່ກອງປະຊຸມວ່າຕົວເອງເປັນຕົວແທນມາຈາກຝຣັ່ງເສດ ເປັນຕົວແທນພັກແນວລາວສ້າງຊາດ. ຂ້ອຍຄົນໜຶ່ງ ຂ້ອຍພູມໃຈນຳພັກນຳລັດ ຂ້ອຍໄປ 50 ປີ ກັບມາແລ້ວເມືອງລາວຈະເລີນ ຈະເລີນ ເມືອງລາວຈະເລີນຫຼາຍ ຊື່ນຊົມນຳພັກນຳລັດ ການນຳອັນສະຫຼາດສ່ອງໃສ ການນຳສະຫຼາດສ່ອງໃສໃດ໋. ຂ້ອຍກັບຄືນມານີ້ ຂ້ອຍດີອົກດີໃຈ ຂ້ອຍກໍບໍ່ເຄີຍເຫັນຄືບໜ້າທຸກອັນທຸກແນວ ມີແຕ່ແນວຄືບໜ້າ. ຂ້ອຍນີ້ໄດ້ຕົວແທນມານີ້ ພູມໃຈເປັນຄັ້ງທຳອິດ ຂ້ອຍໄດ້ຄ່ອຍມານັ່ງກອງປະຊຸມນຳກອງປະຊຸມແນວລາວສ້າງຊາດນີ້ນະ. ຂ້ອຍດີໃຈຫຼາຍເດີ. ຈັກໜ້ອຍຂ້ອຍກໍຕາຍປະແລ້ວ ກະລຽດກະລ່ອງນີ້ນະ ໃບຍ້ອງຍໍນີ້ ຂ້ອຍຊິຕາຍປະແລ້ວເດີ. ມຶງຟັງເອົາໄວ້ ໃຫ້ມຶງຟັງເອົາໄວ້. ດຽວນີ້ບັກໜ້າແຫຼມການາດາຊິມາຕົວະຄົນລາວ. ຊິມາຕົວະຄົນລາວຢູ່ໃນຕ່າງປະເທດນີ້ໃຫ້ກັບເມືອເມືອງລາວ. ເງິນເດືອນໃນຕ່າງປະເທດເຂົາປີໜຶ່ງ 200,000 ປີລະແສນປາຍເຂົາໄດ້ ແສນປາຍໂດລາ 200,000 ເງິນເດືອນເຂົາໄດ້. ບາງຄົນກໍ 300,000 ຕໍ່ປີ. ເພິ່ນຊິໃຫ້ເກືອເຂົາກັບຄືນໄປເອົາເງິນເດືອນປີໜຶ່ງລະໝື່ນຫັ້ນບໍ ຢູ່ເມືອງລາວນັ້ນນະ. ເພິ່ນຊິຕົວະ ເພິ່ນຢາກໄດ້ 20 ຄົນ. ເພິ່ນເປັນປາກເປັນສຽງມາຢູ່ນີ້ ໂຄສະນາຊວນເຊື່ອ ກຳລັງຫາຊອກເດັກນ້ອຍ 20 ຄົນ. ເຂົາບໍ່ໄດ້ວ່າເຈົ້າຖືກແຕ່ງຕັ້ງໃດ໋ ທ້າວບ້າ. ເຈົ້າໂຄສະນາຊວນເຊື່ອ ເຈົ້າຫຼອກລວງໃດ໋. ເຈົ້າຢູ່ໃນຂັ້ນແກ້ງຫຼອກລວງເດີ ພີ່ນ້ອງເດີ. ເຈົ້າໂຄສະນາເກີນຄວາມເປັນຈິງ ເຈົ້າບໍ່ມີໜ້າທີ່ໃນການມາຕົວະ. ເຂົາຮ້ອງວ່າບໍ່ແຕກຕ່າງຫຍັງກັບສະແກມເມີຫັ້ນແຫຼະ ພີ່ນ້ອງເອີຍ. ມາຫຼອກມາຕົວະ ແນວບໍ່ແມ່ນກໍວ່າແມ່ນ ແນວບໍ່ດີກໍວ່າດີ. ເພາະຕົວເອງໄດ້ປະໂຫຍດລະຕົວະ. ມັນຊິເຂົ້າຢູ່ໃນຊ່ອງນີ້ ໃນລັອກນີ້ ພີ່ນ້ອງ. ຂ້າພະເຈົ້າຈັບຫຼັກໄປເບິດແລ້ວ ໃຫ້ມຶງໄປ. ປານປາກິນເບັດລະພີ່ນ້ອງ ປາບຶກກິນເບັດ ຊຶດໄວ້ໂລດ ຮຸນມັນໄວ້ໂລດ ລາກມັນໄວ້ໂລດ. ໃຫ້ມັນໄປ ຍານມັນໄປ ມັນຊິເກັ່ງປານໃດ. ບາດສຸດທ້າຍກໍຕາຍ. ຢູ່ໃນການາດາມີສອງຄົນວ່າຕົວເອງເປັນຕົວແທນລາວນອກ ຕາຍໄປເບິດແລ້ວພວກນັ້ນນະ. ມີບັກໜຶ່ງດິສເກຣດໜ້ອຍໜຶ່ງ ທ່ຽວໄປທ່ຽວມາ ທ້າທາຍກັບເຂົາເຈົ້າວ່າເພິ່ນຊິໄປສ້າງເມືອງລາວ ແຕ່ດຽວນີ້ຍັງບໍ່ເຫັນເມືອ ຍັງບໍ່ເຫັນໄປ ເຮັດວຽກໃຫ້ລາວແດງ. ຕັ້ງແຕ່ຕົກມາການາດາ ຮຽນຈົບແລ້ວບໍ່ເມືອຢູ່ນີ້ ແຕ່ເຮັດວຽກໃຫ້ລາວແດງມາຕະຫຼອດ ຂ້າພະເຈົ້າກໍຮູ້. ບັກນີ້ຂ້າພະເຈົ້າຈະບໍ່ທັນເປີດມັນ ມັນດິສເກຣດບັກນີ້ນະ ລັບໆລີ້ໆ. ເອົາລະພີ່ນ້ອງ ໃຫ້ພີ່ນ້ອງໃນໂລກນີ້ນະ ຄົນເຮົານີ້ມັນຕ້ອງເບິ່ງໃດ໋ ເຈັບຕ້ອງຈຳໃດ໋ ເຈັບຕ້ອງຈຳໃດ໋. ຜ່ານອຸປະສັກນານາປະການມາ ຜ່ານຄວາມທຸກຄວາມຍາກມາ ຜ່ານຄວາມລຳບາກກາກກຳ ເຂົາເຮັດເຂົາກະທຳກັບພວກເຮົາແນວໃດ ເຮົາຕ້ອງຈຳຕ້ອງຈື່ໃດ໋. ແລ້ວຫຼັກທີ່ຈະກັບບ້ານກັບເມືອງນະ ເຮົາຢາກກັບບໍ່? ກັບ ແຕ່ກັບຄົນລະເລື່ອງ. ຖ້າກັບເມືອ ເຮົາກັບເມືອໃນການປ່ຽນແປງ ໃນຣີຟອມເດ້. ຖ້າບ້ານເມືອງປ່ຽນແປງ ປົບລະບົບການປົກຄອງ ຂະເໝນເຂົາກໍປັບ ປານນັ້ນຄົນຍັງບໍ່ເມືອ. ຂະໜາດຂະເໝນເຈົ້າກໍໄດ້ກັບເບິດແລ້ວ ພັກການເມືອງກໍໄດ້ກັບເບິດແລ້ວ ເຂົາຍັງບໍ່ກັບ ເພາະວ່າຜະເດັດການຮຸນເຊັນຍັງຢູ່. ຄົນຂະເໝນເຂົາກໍບໍ່ກັບ ເຂົາບໍ່ແມ່ນຄວາຍ ເຂົາຕາຍແລ້ວເຂົາຫຼາບເດ້. ຂ້າພະເຈົ້າຖາມຂະເໝນຢູ່ນີ້ ພວກເຈົ້າຄືບໍ່ເມືອຢູ່ເມືອງຂະເໝນ ມັນດີແລ້ວ? ເຂົາວ່າມັນດີແຕ່ພັກພວກຂອງບັກຮຸນເຊັນ ຄັນບໍ່ແມ່ນພັກພວກຢູ່ບໍ່ໄດ້ ມານຳຂ້ານຳແກງ. ຂະໜາດຝ່າຍຄ້ານຂະເໝນຍັງມາຕາຍຖືກຂ້າຢູ່ໄທ ມິດໄປເລີຍ ເຫັນບໍ່? ມັນເປັນຈັ່ງຊັ້ນເດ້. ດັ່ງນັ້ນເຂົາຈະບໍ່ກັບ ຄົນຂະເໝນກໍໄດ້ ເຂົາກໍບໍ່ມັກຜະເດັດການຄືເຮົານີ້ແຫຼະ. ດຽວນີ້ເພິ່ນຍັງເຮັດສົງຄາມອີກ ຮຸນເຊັນນະ ຈັກແລ່ນນຳຈີນ ຈັກແລ່ນນຳອີ່ຫຍັງບໍ່ຮູ້ ອຶກກະທຶກນຶກນອງ. ບ້ານເມືອງຄວນຈະດີ. ທີ່ຈິງແລ້ວເມືອງຂະເໝນເຂົາກໍມີຊັບພະຍາກອນໃນເມືອງຂະເໝນໃດ໋ ມີເງິນມີຄຳ ມີບໍ່ແຮ່ບໍ່ເພັດບໍ່ພອຍຄືກັນກັບລາວນັ້ນແຫຼະ. ພູຜາປ່າໄມ້ເຂົາກໍມີຄືລາວ ມີທົ່ງໄຮ່ທົ່ງນາ ເຂົາມີຄືລາວ ແຕ່ລະບອບການປົກຄອງມັນບໍ່ອຳນວຍຄວາມສະດວກໃຫ້. ຄົນຂະເໝນເຂົາກໍມີຄວາມຮູ້ຄວາມຫຼັກ ຢູ່ຕ່າງປະເທດກໍຫຼວງຫຼາຍໄພມາກ ຢູ່ໃນອາເມລິກາກໍຫຼວງຫຼາຍໄພມາກ ແຕ່ວ່າມັນບໍ່ແມ່ນປະຊາທິປະໄຕ ເຂົາກໍຢູ່ບໍ່ໄດ້ ເຂົາເມືອຢາມຊື່ໆ. ນັ້ນແຫຼະ ກໍພວກມັນໄປນັ້ນ ນ້ອງທະນະພອນ ມັນເປັນຄວາຍ ຄວາຍມາຈາກຖ້ຳ ມັນຢູ່ເຮືອນຫຼວງ ກິນເງິນແວວແຟ ກິນເງິນຊ່ວຍເຫຼືອລັດຖະບານ ກິນເງິນເຖົ້າ ກັບຄືນໄປແລ້ວອ້າງວ່າໂຕເອງເປັນຕົວແທນລາວນອກ ເສືອກກະໂຫຼກອ້າງເອົາສະຖາປະນາໂຕເອງນະ. ມັນໄປເຮັດວຽກຫຍັງລະອັນນີ້ນະ? ເຫັນບໍ່ລະ? ດັ່ງນັ້ນຄົນລາວທັງໝົດເຂົາບໍ່ແມ່ນຄວາຍ ແມ່ນ ເຂົາບໍ່ໄດ້ກິນຫຍ້າ ແມ່ນ ນ້ອງທະນະພອນເວົ້າຖືກ ເຂົາອ່ານໄດ້ເບິດ ເຮົາເຫັນແຈ້ງເບິດແລ້ວ. ເລື່ອງການກັບປະເທດບໍ່ຈຳເປັນໃຫ້ໃຜບັງຄັບ ບໍ່ແມ່ນຈຳເປັນໃຫ້ໃຜເຊີນ. ຖ້າເປີດເປັນປະຊາທິປະໄຕ ທຸກຄົນພໍໃຈ. ກົດໝາຍຄຸ້ມຄອງນັກການເມືອງ.